ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານເຂົ້າສູ່ລາຍການກຳມະບານລາວ, ເຊິ່ງລາຍການຂອງພວກເຮົາກໍຈະນຳເອົາວຽກງານຂ່າວສານທີ່ພົ້ນເດັ່ນໃນອາທິດທີ່ຜ່ານມາ ມາໃຫ້ບັນດາທ່ານໄດ້ຮັບຊົມ. ທ່ານຜູ້ຊົມ, ມາພົບກັນໃນໄລຍະນີ້ ກໍແມ່ນໄລຍະໃກ້ຈະຮອດບຸນປີໃໝ່ລາວ, ເຊິ່ງການສະເຫຼີມສະຫຼອງບຸນປີໃໝ່ລາວ ກໍຢາກຈະໃຫ້ບັນດາທ່ານມີສະຕິໃນການເດີນທາງໄປມາ. ການສະເຫຼີມສະຫຼອງປີໃໝ່ກໍໃຫ້ຖືກຕ້ອງຕາມຮີດຄອງປະເພນີ ແລະ ປະຕິບັດຕາມແຈ້ງການການສະເຫຼີມສະຫຼອງບຸນປີໃໝ່ລາວໃຫ້ເຂັ້ມງວດ. ຕໍ່ໄປຂໍເຊີນທ່ານຮັບຊົມແຈ້ງການການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເລກທີ 418/ຫສນຍ ນະຄອນຫຼວງວຽງຈັນ ວັນທີ 3 ເມສາ 2026 ແຈ້ງການຮຽນບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງທີ່ນັບຖື, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາປະທານຄະນະກຳມະການປົກຄອງແຂວງທີ່ນັບຖື ເລື່ອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 547/ນຍ ລົງວັນທີ 26 ສິງຫາ 2025, ອີງຕາມຂໍ້ຕົກລົງວ່າດ້ວຍລະບຽບການ ແລະ ກົນໄກການເຮັດວຽກຂອງລັດຖະບານຊຸດທີ 9 ສະບັບເລກທີ 41/ນຍ ລົງວັນທີ 30 ເມສາ 2021, ອີງຕາມທິດຊີ້ນຳຂອງຂັ້ນເທິງໃນວັນທີ 30 ມີນາ 2026. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ຂໍຖືເປັນກຽດແຈ້ງທິດຊີ້ນຳຂອງຂັ້ນເທິງມາຍັງທ່ານຊາບວ່າ, ປັດຈຸບັນສະພາບແວດລ້ອມພາກພື້ນ ແລະ ສາກົນ ຍັງສືບຕໍ່ຜັນແປຢ່າງສັບສົນ ແລະ ສົ່ງຜົນກະທົບຢ່າງໜັກໜ່ວງຕໍ່ເສດຖະກິດການເງິນຂອງບັນດາປະເທດໃນໂລກ, ເປັນຕົ້ນແມ່ນວິກິດທາງດ້ານພະລັງງານ ແລະ ຄວາມສ່ຽງຕໍ່ການຂາດແຄນນ້ຳມັນເຊື້ອໄຟ. ໃນແຕ່ລະປີ ການສະເຫຼີມສະຫຼອງບຸນປີໃໝ່ລາວ ເຫັນວ່າຄວາມຕ້ອງການເຄື່ອງອຸປະໂພກບໍລິໂພກສູງຂຶ້ນ, ຄວາມຕ້ອງການພາຫະນະໃນການເດີນທາງຢູ່ຕາມຖະໜົນຫົນທາງກໍເພີ່ມຂຶ້ນ. ສະນັ້ນ, ເພື່ອເປັນການຮັບປະກັນໃຫ້ແກ່ການສະໜອງເຄື່ອງອຸປະໂພກບໍລິໂພກ, ທັງຮັບປະກັນຄວາມປອດໄພໃນການເດີນທາງ ແລະ ເຮັດໃຫ້ການສະເຫຼີມສະຫຼອງບຸນປີໃໝ່ລາວ ປີ ພ.ສ. 2569 ໃຫ້ດຳເນີນຖືກຕ້ອງຕາມຮີດຄອງປະເພນີ, ເຕັມໄປດ້ວຍຄວາມສາມັກຄີຮັກແພງ, ຮັກສາໄດ້ຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ. ອັນສຳຄັນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດລາວ ທີ່ເຄີຍປະຕິບັດສືບທອດກັນມາ ແລະ ສະເຫຼີມສະຫຼອງບຸນປີໃໝ່ລາວບົນພື້ນຖານການປະຢັດ, ໃຊ້ຈ່າຍຢ່າງມີແບບແຜນ, ຫຼຸດຜ່ອນການເດີນທາງຖ້າບໍ່ຈຳເປັນ, ຫັນມານຳໃຊ້ພາຫະນະ EV ແທນ ເພື່ອເປັນການຊ່ວຍປະຢັດນ້ຳມັນເຊື້ອໄຟ. ສະນັ້ນ, ການສະເຫຼີມສະຫຼອງບຸນປີໃໝ່ລາວປີນີ້ ຈຶ່ງຮຽກຮ້ອງມາຍັງບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາທ່ານປະທານຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຈັດຕັ້ງປະຕິບັດບາງວຽກງານທີ່ສຳຄັນດັ່ງນີ້. 1. ມອບໃຫ້ກະຊວງອຸດສາຫະກຳ ແລະ ການຄ້າ, ກະຊວງກະສິກຳ ແລະ ສິ່ງແວດລ້ອມ, ບັນດາຂະແໜງການທີ່ກ່ຽວຂ້ອງ ສົມທົບກັບຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເອົາໃຈໃສ່ຍົກສູງ, ສົ່ງເສີມການຜະລິດສະບຽງອາຫານ, ຕອບສະໜອງເຄື່ອງອຸປະໂພກບໍລິໂພກໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ, ພ້ອມທັງຕິດຕາມກວດກາຄຸນນະພາບສິນຄ້າ ແລະ ຄຸ້ມຄອງລາຄາສິນຄ້າໃນທ້ອງຕະຫຼາດ, ລວມທັງຄ່າບໍລິການຕ່າງໆ ເປັນຕົ້ນ ຄ່າໂດຍສານ, ຄ່າເຂົ້າຢ້ຽມຊົມສະຖານທີ່ທ່ອງທ່ຽວ, ເພື່ອບໍ່ໃຫ້ມີການສວຍໂອກາດຂຶ້ນລາຄາສິນຄ້າ, ຄ່າອາຫານ, ຄ່າບໍລິການຕ່າງໆ ໂດຍບໍ່ມີເຫດຜົນ. 2. ໃຫ້ບັນດາອົງການຈັດຕັ້ງທັງສູນກາງ ແລະ ທ້ອງຖິ່ນໃນຂອບເຂດທົ່ວປະເທດ ເອົາໃຈໃສ່ຊີ້ນຳໃນການຮັກສາຄວາມສະຫງົບ, ຄວາມປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ, ໂດຍໃຫ້ມີການແບ່ງຄວາມຮັບຜິດຊອບໃນການຕິດຕາມ, ການກວດເວນຍາມ, ການປະຈຳການຄັກແນ່ໃນຕະຫຼອດໄລຍະຫຼິ້ນບຸນປີໃໝ່ລາວ ແລະ ໃຫ້ສາມາດປະສານງານໄດ້ຢ່າງເປັນປົກກະຕິ. 3. ໃຫ້ກະຊວງປ້ອງກັນຄວາມສະຫງົບ ສົມທົບກັບກະຊວງໂຍທາທິການ ແລະ ຂົນສົ່ງ, ກະຊວງວັດທະນະທຳ ແລະ ທ່ອງທ່ຽວ ແລະ ທ້ອງຖິ່ນ ເພື່ອຈັດສັນເສັ້ນທາງສັນຈອນ, ລົດທີ່ຈະເດີນທາງໄປມາຕາມຖະໜົນຫົນທາງ ແລະ ຮອງຮັບໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໃຫ້ມີຄວາມສະດວກໃນການສັນຈອນ ແລະ ມີຄວາມປອດໄພ. ພ້ອມນັ້ນກໍໃຫ້ມີການເພີ່ມທະວີການໂຄສະນາເຜີຍແຜ່ກົດລະບຽບຈະລາຈອນຜ່ານສື່ໂທລະພາບ, ວິທະຍຸ ແລະ ສື່ສັງຄົມອອນລາຍ ເພື່ອເປັນການສ້າງຈິດສຳນຶກໃຫ້ພົນລະເມືອງໃນທົ່ວສັງຄົມຫຼິ້ນບຸນປີໃໝ່ຢ່າງເບີກບານມ່ວນຊື່ນ, ມີສະຕິ ແລະ ເຄົາລົບກົດລະບຽບຈະລາຈອນ ເພື່ອປ້ອງກັນການເກີດອຸບັດຕິເຫດ ແລະ ບໍ່ໃຫ້ມີການຈັດເປັນກຸ່ມຫຼິ້ນປີໃໝ່ຢ່າງຊະຊາຍຕາມຖະໜົນຫົນທາງ ເ ພື່ອຫຼີກເວັ້ນການສັນຈອນແອອັດ. ພ້ອມນັ້ນໃຫ້ເອົາໃຈໃສ່ຄຸ້ມຄອງບັນດາຜູ້ປະກອບການສະຖານທີ່ບັນເທີງ ໃຫ້ປະຕິບັດໂມງເປີດປິດຢ່າງເຂັ້ມງວດ. ສີ່, ມອບໃຫ້ກະຊວງວັດທະນະທຳ ແລະ ທ່ອງທ່ຽວ, ຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາຄະນະກຳມະການປົກຄອງແຂວງໃນຂອບເຂດທົ່ວປະເທດ ເພີ່ມທະວີການໂຄສະນາການເປັນເຈົ້າພາບທີ່ດີ ແລະ ກຳນົດສະຖານທີ່ທ່ອງທ່ຽວຕ່າງໆ ເປັນຕົ້ນ ສະຖານທີ່ທ່ອງທ່ຽວທາງວັດທະນະທຳ, ທຳມະຊາດ ແລະ ປະຫວັດສາດ ໃຫ້ມີຄວາມພ້ອມການໃຫ້ບໍລິການແກ່ນັກທ່ອງທ່ຽວ, ລວມທັງການກຳນົດສະຖານທີ່ບ່ອນຈັດງານບຸນປີໃໝ່ລາວຂອງແຕ່ລະແຂວງໃຫ້ມີຄວາມເໝາະສົມ ເພື່ອກະກຽມຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ພ້ອມທັງປະຊາສຳພັນໃຫ້ປະຊາຊົນໃນທົ່ວສັງຄົມຮັບຮູ້ ແລະ ເຂົ້າໃຈກ່ຽວກັບການສະເຫຼີມສະຫຼອງບຸນປີໃໝ່ປະຈຳຊາດໃຫ້ຖືກຕ້ອງ ແລະ ສອດຄ່ອງກັບວັດທະນະທຳຮີດຄອງປະເພນີອັນດີງາມຂອງຊາດ. ຫ້າ, ສຳລັບວັນພັກບຸນປີໃໝ່ລາວປີ 2026 ແມ່ນໃຫ້ປະຕິບັດຕາມທີ່ໄດ້ລະບຸໄວ້ໃນແຈ້ງການສະບັບເລກທີ 2118/ຫສນຍ ລົງວັນທີ 26 ທັນວາ 2025. ດັ່ງນັ້ນຈຶ່ງແຈ້ງມາຍັງບັນດາທ່ານເພື່ອຮັບຊາບ ແລະ ຈັດຕັ້ງປະຕິບັດຈິດໃຈຊີ້ນຳຂ້າງເທິງນີ້ດ້ວຍ. ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ບົວຄົງ ນາມມະວົງ. ສັງຂານກາຍຍ້າຍປ່ຽນວຽນມາ, ສະຫະພັນກຳມະບານລາວເຮົາພຽມພ້ອມ. ຂໍນົບນ້ອມເອົາພອນໄຊອັນປະເສີດ ມອບໃຫ້ພີ່ນ້ອງຊາວຜູ້ແຮງງານທ່ານເອີຍ. ຂໍໃຫ້ທ່ານມີກຳລັງວັງຊາກ້າແກ່ນ, ສ້າງສານແຜ່ນດິນລາວໃຫ້ຮຸ່ງເຮືອງເຫຼືອງເຫຼື້ອມ, ມີສາຍໃຈເຊື່ອມສາມັກຄີແໜ້ນກໍ່, ສານຕໍ່ຜົນງານໃຫຍ່ສູ່ໄຊຊະນະໃໝ່ດ້ວຍເທີນ. ໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2569 ຂໍໃຫ້ທ່ານມີແຕ່ຄວາມສຸກ, ຫ່າງໄກທຸກໂລຄາພະຍາດຮ້າຍ, ມີລາຍໄດ້ລື່ນຄາດໝາຍທຸກຂົງເຂດທົ່ວປະເທດ, ສົມປາດຖະໜາທຸກປະການທ່ານເອີຍ. ສູນສິ້ນໄປເສຍສິ່ງທີ່ເສົ້າໝອງໃຈ, ຄວາມສີວິໄລຈົ່ງໄດ້ມາແທນທີ່. ທ່ານຜູ້ຊົມ, ມາພົບກັນໃນໄລຍະນີ້ ພວກເຮົາຊິມາສະເຫຼີຍຄຳຕອບຈາກຄຳຖາມທີ່ໄດ້ຖາມໃນລາຍການທີ່ຜ່ານມາ, ເຊິ່ງຄຳຖາມກໍມີຢູ່ວ່າ ອົງການແຮງງານສາກົນແມ່ນສ້າງຕັ້ງຂຶ້ນໃນປີໃດ? ເຊິ່ງມີຕົວເລືອກໃຫ້ເລືອກກໍຄື ຂໍ້ ກ ປີ 1917, ຂໍ້ ຂ ປີ 1918, ຂໍ້ ຄ ປີ 1919. ເຊິ່ງຄຳຕອບທີ່ຖືກຕ້ອງກໍແມ່ນ ຂໍ້ ຄ ປີ 1919. ຕໍ່ໄປເຊີນທ່ານຮັບຊົມການເຄື່ອນໄຫວວຽກງານກຳມະບານລາວ. ໃນວັນທີ 1 ເມສາ 2026 ສູນກາງສະຫະພັນກຳມະບານລາວໄດ້ຈັດພິທີປະດັບຫຼຽນກາ ແລະ ມອບໃບຍ້ອງຍໍໃຫ້ແກ່ພະນັກງານສູນກາງສະຫະພັນກຳມະບານລາວ ທີ່ໄດ້ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ 2021 ຫາ 2025. ເປັນກຽດເຂົ້າຮ່ວມຂອງທ່ານ ຄຳຜອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີບັນດາທ່ານຄະນະພັກ, ຄະນະປະທານ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນພາຍໃນສູນກາງສະຫະພັນກຳມະບານລາວເຂົ້າຮ່ວມ. ໃນພິທີ, ທ່ານນາງ ສາຍປານີ ສົມສະໜິດ ກຳມະການຄະນະບໍລິຫານງານ, ຫົວໜ້າກົມກວດກາ, ຫົວໜ້າຄະນະກຳມະການແກ້ໄຂບັນຫາຢາເສບຕິດສູນກາງສະຫະພັນກຳມະບານລາວ ໄດ້ຜ່ານບົດສະຫຼຸບຜົນງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຂອງສູນກາງສະຫະພັນກຳມະບານລາວ ປີ 2021 ຫາ ປີ 2025. ເຊິ່ງໄລຍະຜ່ານມາ, ຄະນະກຳມະການແກ້ໄຂບັນຫາຢາເສບຕິດຂອງສູນກາງສະຫະພັນກຳມະບານລາວ ແມ່ນໄດ້ເອົາໃຈໃສ່ຖືສຳຄັນຕໍ່ວຽກງານດັ່ງກ່າວ, ເຊິ່ງໄດ້ເອົາໃຈໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນຍຸດທະສາດ, ກົດໝາຍ, ແຜນງານ ແລະ ກິດຈະກຳກ່ຽວກັບວຽກງານກວດກາ, ຄຸ້ມຄອງ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດ ເປັນໃຈກາງໃນການປະສານງານສົມທົບກັບພາກສ່ວນທີ່ກ່ຽວຂ້ອງ, ເຊິ່ງຄະນະພັກ, ຄະນະນຳຂອງສູນກາງສະຫະພັນກຳມະບານລາວ ແມ່ນໄດ້ອຳນວຍຄວາມສະດວກໃນການເຄື່ອນໄຫວ, ໄດ້ຊຸກຍູ້ຕິດຕາມການເຄື່ອນໄຫວວາລະແຫ່ງຊາດ ຢູ່ສະຫະພັນກຳມະບານ, ກະຊວງ, ອົງການ, ແຂວງ ແລະ ນະຄອນຫຼວງ ໄດ້ 31 ຄັ້ງ. ສົມທົບກັບກອງເລຂາຄະນະກຳມະການແກ້ໄຂບັນຫາຢາເສບຕິດ, ຈັດຝຶກອົບຮົມສ້າງຄວາມເຂັ້ມແຂງໃຫ້ແກ່ພະນັກງານ 41 ສະຫາຍ, ຍິງ 22 ສະຫາຍ. ລົງໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານຢູ່ຫົວໜ່ວຍແຮງງານໄດ້ 272 ຄັ້ງ, ມີຜູ້ເຂົ້າຮ່ວມ 41,823 ຄົນ, ເປັນຍິງ 27,485 ຄົນ. ໂຄສະນາຜ່ານສື່ຂອງສູນກາງສະຫະພັນກຳມະບານລາວ ເຊັ່ນ ວິທະຍຸ, ໂທລະພາບ, ໜັງສືພິມແຮງງານ, ວາລະສານ ແລະ ເຟສບຸກ. ຈາກຜົນງານໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະປີ 2021 ຫາປີ 2025 ເຮັດໃຫ້ໄດ້ຮັບຫຼຽນກາປ້ອງກັນຄວາມສະຫງົບຈຳນວນ 27 ທ່ານ, ໄດ້ຮັບໃບຍ້ອງຍໍຈຳນວນ 12 ທ່ານ. ເປັນກຽດປະດັບຫຼຽນກາໂດຍທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ. ຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຂອງທ່ານ ຄຳພອຍ ວັນນະສານ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດ ແລະ ຜົນງານທີ່ຍາດມາໄດ້. ຍັງໄດ້ເນັ້ນໜັກໃຫ້ເອົາໃຈໃສ່ສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານກຳມະບານແຕ່ລະຂັ້ນ, ເອົາໃຈໃສ່ຊຸກຍູ້ຕິດຕາມກວດກາການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃຫ້ກວ້າງຂວາງ ແລະ ເລິກເຊິ່ງກວ່າເກົ່າ. ໃນວັນທີ 31 ມີນາ 2025, ທ່ານ ວິໄລ ວົງຂະເສີມ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ເຂົ້າຮ່ວມກອງປະຊຸມຄະນະຊີ້ນຳໂຄງການສ້າງຄວາມເຂັ້ມແຂງການພັດທະນາສີມືແຮງງານໃນ ສປປ ລາວ ພາຍໃຕ້ແຜນງານການຮ່ວມມືສາກົນ ILO China ທີ່ໂຮງແຮມລາວພລາຊາ. ມີທ່ານປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ທ່ານ ຫວນເຟິງ ຫົວໜ້າໂຄງການ ແລະ ຜູ້ປະສານງານແຜນການຮ່ວມມື ILO China ປະຈຳກຳປູເຈຍ, ສປປ ລາວ ແລະ ມຽນມາ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ ເພື່ອທົບທວນຄືນຜົນສຳເລັດໃນການຈັດຕັ້ງປະຕິບັດກິດຈະກຳຂອງໂຄງການໃນປີ 2024 ຫາປີ 2025, ປຶກສາຫາລືກ່ຽວກັບສິ່ງທ້າທາຍໃນການພັດທະນາສີມືແຮງງານໃຫ້ແທດເໝາະກັບຄວາມຕ້ອງການຂອງຕະຫຼາດ, ພ້ອມທັງວາງແຜນການເຄື່ອນໄຫວໃນສົກປີ 2026 ຫາ 2027. ໃນກອງປະຊຸມ, ທ່ານ ວິໄລ ວົງຂະເສີມ ມີຄຳເຫັນວ່າ ວຽກງານພັດທະນາສີມືແຮງງານແມ່ນບຸລິມະສິດສຳຄັນທີ່ນອນຢູ່ໃນເປົ້າໝາຍທີ 7 ຂອງແຜນພັດທະນາວຽກງານກຳມະບານ 5 ປີ ຄັ້ງທີ 10. ທ່ານໄດ້ກ່າວເຖິງຄວາມສຳເລັດຂອງການຍົກລະດັບແຮງງານຈາກແຮງງານດິບໄປສູ່ແຮງງານທີ່ມີສີມື ເພື່ອເພີ່ມມູນຄ່າ, ຄ່າຈ້າງ ແລະ ປະສິດທິພາບການຜະລິດ. ທ່ານໄດ້ຕີລາຄາສູງຕໍ່ການຮ່ວມມືກັບໂຄງການ ILO China ໃນການຝຶກອົບຮົມວິຊາຊີບຕົວຈິງ ເຊັ່ນ ຊ່າງໄຟຟ້າເຄື່ອງເຢັນ ແລະ ຊ່າງເຟີນີເຈີ ໃຫ້ແກ່ກຸ່ມແຮງງານທີ່ດ້ອຍໂອກາດ ແລະ ແຮງງານເຄື່ອນຍ້າຍທີ່ກັບມາຈາກຕ່າງປະເທດ ໃຫ້ສາມາດເຂົ້າເຖິງຕະຫຼາດແຮງງານ ແລະ ມີອາຊີບທີ່ໝັ້ນຄົງ. ສະແດງຄວາມຂອບໃຈຕໍ່ອົງການແຮງງານສາກົນ ILO China ແລະ ລັດຖະບານຈີນ ທີ່ໄດ້ໃຫ້ການສະໜັບສະໜູນດ້ານງົບປະມານ ແລະ ເຕັກນິກວິຊາການ ແລະ ຫວັງຢ່າງຍິ່ງວ່າຈະສືບຕໍ່ຮ່ວມມືກັນເພື່ອພັດທະນາສີມືແຮງງານລາວໃຫ້ກ້າວໄປສູ່ມາດຕະຖານສາກົນ. ນອກຈາກນີ້ຍັງມີພິທີມອບຮັບບົດຄົ້ນຄວ້າແຜນພັດທະນາສີມືແຮງງານລະຫວ່າງແຜນງານການຮ່ວມມື ILO China, ສູນກາງສະຫະພັນກຳມະບານລາວ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ແລະ ສະຖາບັນພັດທະນາສີມືແຮງງານ ເພື່ອເປັນບ່ອນອີງສຳຄັນໃນການຈັດຕັ້ງປະຕິບັດວຽກງານພັດທະນາສີມືແຮງງານໃນອະນາຄົດ. ໃນວັນທີ 2 ເມສາ 2026 ຢູ່ທີ່ຫ້ອງປະຊຸມໂຮງໝໍມິດຕະພາບ, ສະຫະພັນກຳມະບານກະຊວງສາທາລະນະສຸກ ໄດ້ຈັດກອງປະຊຸມສະຫຼຸບການເຄື່ອນໄຫວການຈັດຕັ້ງປະຕິບັດວຽກງານກຳມະບານປະຈຳປີ 2025 ແລະ ທິດທາງແຜນການປີ 2026 ພ້ອມທັງປາຖະກະຖາມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງກຳມະບານລາວຄົບຮອບ 70 ປີ, ວັນທີ 1 ກຸມພາ ປີ 1956 ຫາວັນທີ 1 ກຸມພາ 2026. ເປັນກຽດເຂົ້າຮ່ວມໂດຍທ່ານ ດຣ. ໄພວັນ ແກ້ວປະເສີດ ຄະນະປະຈຳພັກ, ຮອງລັດຖະມົນຕີກະຊວງສາທາລະນະສຸກ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີປະທານສະຫະພັນກຳມະບານກະຊວງສາທາລະນະສຸກ, ຕາງໜ້າຈາກອົງການຈັດຕັ້ງມະຫາຊົນ, ບັນດາທ່ານຫົວໜ້າກົມ, ຫ້ອງການ, ສະຖາບັນ, ສູນ, ໂຮງຮຽນ, ໂຮງໝໍ, ໂຮງງານອ້ອມຂ້າງກະຊວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານກຳມະບານປະຈຳປີ 2025 ແລະ ທິດທາງແຜນການປີ 2026 ສະເໜີໂດຍທ່ານປະລິນຍາເອກ ດຣ. ພອນປະດິດ ສັງໄຊຍະລາດ ປະທານສະຫະພັນກຳມະບານກະຊວງສາທາລະນະສຸກ. ໃນໄລຍະຜ່ານມາ, ສະຫະພັນກຳມະບານກະຊວງສາທາລະນະສຸກ ໄດ້ຖືເອົາເນື້ອໃນຂໍ້ແຂ່ງຂັນຫ້າເປັນເຈົ້າ ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ຂະບວນການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕິດພັນກັບວຽກງານວິຊາສະເພາະ, ການບໍລິການໃຫ້ທົ່ວເຖິງ, ຍົກສູງຄຸນນະພາບການສະໜອງການບໍລິການສະເໝີພາບ ແລະ ຍຸຕິທຳ, ແນໃສ່ປະຕິບັດນະໂຍບາຍ 5 ດີ 1 ພໍໃຈ. ໃນຕໍ່ໜ້າ, ສະຫະພັນກຳມະບານກະຊວງສາທາລະນະສຸກ ໄດ້ວາງທິດທາງແຜນການ ການຈັດຕັ້ງເຄື່ອນໄຫວ ເພື່ອ ພື່ອຍົກສູງຄວາມສາມາດໃນການນຳພາຂອງຄະນະບໍລິຫານງານກຳມະບານແຕ່ລະຂັ້ນ, ສາມາດເຕົ້າໂຮມນຳພາສະມາຊິກກຳມະບານໃຫ້ມີຄວາມສາມັກຄີ, ເຊື່ອໝັ້ນຕໍ່ແນວທາງປ່ຽນແປງໃໝ່ຂອງພັກ, ມີຈິດໃຈຮັກຊາດ, ຮັກວິຊາສະເພາະ, ຮັກຄົນເຈັບ, ຮັກພໍ່ແມ່ປະຊາຊົນບັນດາເຜົ່າ, ມີຈັນຍາບັນແພດ, ຈັນຍາບັນພະຍາບານ, ດຳລົງຊີວິດແບບປອດໃສ, ນັບຖືລະບຽບວິໄນ, ປະກອບສ່ວນໃນການພັດທະນາຂະແໜງການສາທາລະນະສຸກໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມດຽວກັນນີ້, ທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ ຍັງໄດ້ຍົກໃຫ້ເຫັນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາ, ເຊິ່ງມັນໄດ້ສ່ອງແສງໃຫ້ເຫັນເຖິງການຕໍ່ສູ້ຂອງຊົນຊັ້ນກຳມະກອນ ແລະ ຊາວຜູ້ເຮັດງານລາວ ຍາມໃດກໍຖືວ່າເປັນກ້ອນກຳລັງຍຸດທະສາດທີ່ສຳຄັນຂອງພັກ, ໄດ້ປະກອບສ່ວນທາງດ້ານແນວຄິດ ແລະ ກຳລັງແຮງສຸມໃສ່ວຽກງານໃນການພັດທະນາປະເທດຊາດ, ເວົ້າລວມເວົ້າສະເພາະການພັດທະນາເສດຖະກິດສັງຄົມ, ເຫັນໄດ້ວ່າມີສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໄດ້ປະກອບສ່ວນເຂົ້າໃນທຸກຂະແໜງການໃນຂົງເຂດເສດຖະກິດ ແລະ ທຸກສາຂາອາຊີບ. ສະຫະພັນກຳມະບານລາວໄດ້ຍົກສູງຄວາມສາມາດໃນການຈັດຕັ້ງນຳພາ ແລະ ເປັນແບບຢ່າງຂອງກຳມະບານແຕ່ລະຂັ້ນ, ຂະຫຍາຍການຈັດຕັ້ງຢູ່ບັນດາຮາກຖານ, ຫົວໜ່ວຍວິສາຫະກິດຕ່າງໆ ທັງພາກລັດ ແລະ ເອກະຊົນ ໃຫ້ທົ່ວເຖິງ ແລະ ໜັກແໜ້ນ, ເພື່ອເປັນກຳລັງແຮງໃຫ້ແກ່ອົງການຈັດຕັ້ງກຳມະບານ ໃຫ້ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ສາມາດເປັນຕົວແທນແຫ່ງການປົກປ້ອງສິດຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ໃຫ້ມີຄຸນນະພາບໃໝ່, ຮັບປະກັນຄວາມສະເໝີພາບ ແລະ ຄວາມຍຸຕິທຳໃນການຊົມໃຊ້ໝາກຜົນຂອງການອອກແຮງງານ ແລະ ການພັດທະນາໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ທ່ານສາມາດຕິດຕາມຮັບຊົມການເຄື່ອນໄຫວວຽກງານກຳມະບານລາວໄດ້ທຸກໆວັນເສົາ ເວລາ 16 ໂມງ ຫາ 16 ໂມງ 30 ທາງໂທລະພາບກອງທັບ ແລະ ທ່ານຍັງສາມາດຕິດຕາມຜ່ານທາງອອນລາຍ ກໍຄືເພຈເຟສບຸກ ຊື່ວ່າ ສື່ກຳມະບານລາວ ແລະ ທາງຢູທູບ ກໍຄື ກຳມະບານລາວ. ຕໍ່ໄປພັກຮັບຊົມສິ່ງດີໆຈາກທາງລາຍການເສຍກ່ອນ. ຫອມດອກຈຳປາບານ ສົ່ງກິ່ນຮັບປີໃໝ່, ຂໍສົ່ງພອນໄຊອັນປະເສີດ ເກີດແດ່ຊາວຜູ້ອອກແຮງງານ, ຜູ້ທີ່ສ້າງພື້ນຖານເສດຖະກິດໃຫ້ລາວກ້າວ. ດ້ວຍເຫື່ອແຮງທຸກວຽກງານທີ່ພວກທ່ານໄດ້ທຸ່ມເທ. ຈົ່ງໂຊກດີປີໃໝ່ລາວ ພ.ສ. 2569, ສະມາຊິກທີ່ຮ່ວມກ້າວສ້າງວິໄນໃຫ້ເຂັ້ມແຂງ, ສາມັກຄີທັນສະໄໝຢ່າງແຂງແຮງ, ສະແດງເຖິງນ້ຳໃຈສາກົນກຳມະຊີບທີ່ງົດງາມທ່ານເອີຍ. ຄວາມທຸກທີ່ເຄີຍປະສົບ ຈົ່ງຢ່າໄດ້ພົບຜ່ານອີກຕໍ່ໄປ. NSV ຄອມພິວເຕີ ຜູ້ຊ່ວຍຄູ່ໃຈດ້ານໄອທີ. ເຄີຍບໍ່ ຄອມພິວເຕີຄ້າງ, ປຣິນເຕີໃຊ້ງານບໍ່ໄດ້, ໂຟໂຕກັອບປີ້ມີບັນຫາ? ຢ່າໄປກັງວົນກັບອຸປະກອນຮັບໃຊ້ຂອງທ່ານເລີຍ. ໃຫ້ບໍລິສັດ NSV ຄອມພິວເຕີ ເປັນຜູ້ຊ່ວຍຄູ່ໃຈຂອງທ່ານ. ບໍລິສັດ NSV ຄອມພິວເຕີ ບໍລິການເຄື່ອງໄອທີຄຸນນະພາບດີ, ທັນສະໄໝ, ມີໃຫ້ເລືອກຫຼາກຫຼາຍ, ຕອບໂຈດທຸກການໃຊ້ງານ, ບໍ່ວ່າຈະເປັນນັກຮຽນ, ນັກສຶກສາ, ວຽກງານບໍລິຫານຕ່າງໆ, ຂາຍ ແລະ ສ້ອມແປງອຸປະກອນໄອທີທຸກຊະນິດ ເຊັ່ນ ຄອມພິວເຕີ, ໂນ້ດບຸກ, ຕັ້ງໂຕະ, ເຄື່ອງພິມ, ໂຟໂຕກັອບປີ້ ແລະ ອື່ນໆອີກຫຼວງຫຼາຍ, ໂດຍທີມຊ່າງຜູ້ຊຳນານງານ, ສະດວກວ່ອງໄວ, ຮັບປະກັນຄຸນນະພາບ. ພວກເຮົາຍັງມີເຄື່ອງໃຊ້ສຳລັບຫ້ອງການຄົບວົງຈອນ, ມາທີ່ນີ້ບ່ອນດຽວ ໄດ້ຄົບທຸກຢ່າງເລີຍ. NSV ຄອມພິວເຕີ ເຂົ້າໃຈທຸກຄວາມຕ້ອງການຂອງທ່ານ, ບໍລິການວ່ອງໄວທັນໃຈດ້ວຍຮອຍຍິ້ມ. ຢາກໄດ້ເຄື່ອງໃໝ່, ຢາກສ້ອມແປງເຄື່ອງເກົ່າ, ຄິດຮອດ NSV ຄອມພິວເຕີ ຄົບທຸກເລື່ອງໄອທີ. ຢ່າລໍຊ້າ, ໂທສອບຖາມຂໍ້ມູນເພີ່ມເຕີມ ຫຼື ເຂົ້າມາໃຊ້ບໍລິການກັບພວກເຮົາໄດ້ທີ່ NSV ຄອມພິວເຕີ ຕັ້ງຢູ່ບ້ານເກົ້າຍອດ, ຖະໜົນສາມແສນໄທ, ເມືອງສີສັດຕະນາກ, ນະຄອນຫຼວງວຽງຈັນ. ຕິດຕໍ່ສອບຖາມໂທ 021 252 483 ຫຼື ໂທມືຖື 020 5551 7028 ແລະ 020 2220 6973. ບໍລິການດ້ວຍຮອຍຍິ້ມທີ່ຈິງໃຈ ຕ້ອງ NSV ຄອມພິວເຕີ ເຄື່ອງໃຊ້ຫ້ອງການຄົບວົງຈອນເທົ່ານັ້ນ. ອົງການປະກັນສັງຄົມແຫ່ງຊາດ ຫຼື ອປຊ ສ້າງຕັ້ງຂຶ້ນໂດຍລັດຖະບານ ເຄື່ອນໄຫວພາຍໃຕ້ການຊີ້ນຳຂອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີກົງຈັກບໍລິຫານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ມີໜ້າທີ່ຈັດຕັ້ງປະຕິບັດກົດໝາຍວ່າດ້ວຍການປະກັນສັງຄົມ ເພື່ອຄ້ຳປະກັນສິດຜົນປະໂຫຍດດ້ານສະຫວັດດີການໃຫ້ແກ່ຊາວຜູ້ອອກແຮງງານ ທັງພາກລັດ ແລະ ເອກະຊົນ, ຜູ້ເຮັດວຽກຢູ່ວິສາຫະກິດຕ່າງໆ ແລະ ຜູ້ສະໝັກໃຈ ໃນເວລາທີ່ເຂົາເຈົ້າປະສົບເຄາະຮ້າຍ, ເກີດເຫດການຕ່າງໆ ເຊັ່ນ ການເຈັບເປັນ, ເກີດອຸບັດຕິເຫດຕ່າງໆ, ເສຍກຳລັງແຮງງານ ຫຼື ເສຍອົງຄະ, ພັກວຽກຍ້ອນປ່ວຍການ, ການເກີດລູກ, ເສຍຊີວິດ ແລະ ໃຫ້ການຄຸ້ມຄອງເມື່ອຜູ້ປະກັນຕົນຮອດອາຍຸກະສຽນບຳນານ. ທຸກການບໍລິການໃນລະບົບປະກັນສັງຄົມແມ່ນບໍ່ມີຄ່າທຳນຽມ. ພວກເຮົາໃຫ້ບໍລິການດ້ວຍຄວາມຈິງໃຈ. ສາຍນ້ຳສ້າງພະລັງງານທຳມະຊາດທີ່ມີທ່າແຮງໃນການຜະລິດໄຟຟ້າຂອງປະເທດລາວ ຕ້ອງມີການວາງແຜນພັດທະນາ, ຈັດສັນຢ່າງເປັນລະບົບຄົບຊຸດ ເພື່ອໃຫ້ເກີດປະໂຫຍດສູງສຸດ. ດ້ວຍຄວາມຮ່ວມແຮງຮ່ວມໃຈຂອງຫຼາຍພາກສ່ວນ, ເຮັດວຽກດ້ວຍຄວາມມຸ່ງໝັ້ນ ເພື່ອການຜະລິດໄຟຟ້າຕອບສະໜອງກັບຄວາມຕ້ອງການການນຳໃຊ້ພາຍໃນ ແລະ ຕ່າງປະເທດຂອງຫຼາຍພາກສ່ວນ. ສ້າງສະຕິປັນຍາຂອງຄົນລຸ້ນໃໝ່ຮັບໃຊ້ໃນອະນາຄົດ, ບໍ່ວ່າຈະເປັນດ້ານກະສິກຳ, ຊົນລະປະທານ, ອຸດສາຫະກຳ, ການທ່ອງທ່ຽວ, ການຄົມມະນາຄົມຂົນສົ່ງ ແລະ ກ້າວໜ້າສູ່ຄວາມທັນສະໄໝ. ໄຟຟ້າລາວ ບໍ່ເຄີຍຢຸດພັດທະນາເພື່ອຄວາມສຸກຂອງຄົນລາວ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ແມ່ນເປີດໃຫ້ບໍລິການເລີ່ມຕັ້ງແຕ່ວັນທີ 30 ຕຸລາ 2017 ເປັນຕົ້ນມາ. ກຸ່ມລູກຄ້າເປົ້າໝາຍແມ່ນບຸກຄົນທົ່ວໄປ ແລະ ນິຕິບຸກຄົນ. ບໍ່ວ່າຈະເປັນບຸກຄົນ ຫຼື ນິຕິບຸກຄົນກໍສາມາດກູ້ຢືມໄດ້ ແລະ ບໍ່ເລືອກອາຊີບ, ບໍ່ວ່າຈະເປັນພະນັກງານ, ທະຫານ, ຕຳຫຼວດ, ຄູ, ແພດ, ໝໍ, ແມ່ຄ້າຊາວຂາຍ ຫຼື ທຸລະກິດຂະໜາດນ້ອຍ ແລະ ອື່ນໆ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ ເປັນສິນເຊື່ອສຳລັບໃບຕາດິນ, ສິນເຊື່ອສຳລັບພະນັກງານ, ບັດ ATM, ສິນເຊື່ອສຳລັບໜັງສືລົດຈຳຈອດ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍເລີ່ມຕົ້ນ 1.8%. ໂທສອບຖາມຂໍ້ມູນເພີ່ມຕື່ມ, ໂທ 021 33 5034, 020 22 999 666, 020 562 58800. ໃຫ້ບໍລິການວັນຈັນຫາວັນສຸກ. ສະຖານທີ່ຕັ້ງຢູ່ບ້ານດົງຄຳຊ້າງ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ສະຖາບັນການເງິນຈຸລະພາກທີ່ບໍ່ຮັບເງິນຝາກສົມຫວັງທັນໃຈ, ກູ້ຢືມງ່າຍ, ອະນຸມັດໄວ, ດອກເບ້ຍຕ່ຳ, ສະດວກສະບາຍ, ບໍ່ຫຍຸ້ງຍາກໃນການປະກອບເອກະສານ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ຄວາມຈຳເປັນໃນການໃສ່ເຄື່ອງປ້ອງກັນແຮງງານ. ການອອກແຮງງານທີ່ປອດໄພ ຕ້ອງໃສ່ເຄື່ອງປ້ອງກັນແຮງງານທຸກຄັ້ງ. ການອອກແຮງງານທີ່ບໍ່ໃສ່ເຄື່ອງປ້ອງກັນແຮງງານ ອາດກໍ່ໃຫ້ເກີດອຸບັດຕິເຫດ ແລະ ພະຍາດອາຊີບຕາມມາ. ດ້ວຍຄວາມຫ່ວງໃຍຈາກສູນກາງສະຫະພັນກຳມະບານລາວ. ການປົກປ້ອງທາງສັງຄົມໝາຍເຖິງການສາມາດເຂົ້າເຖິງການບໍລິການດ້ານສາທາລະນະຕ່າງໆຂອງທຸກກຸ່ມຄົນໃນສັງຄົມ, ເຂົ້າເຖິງສິ່ງອຳນວຍຄວາມສະດວກຕ່າງໆທີ່ລັດຖະບານຈັດຂຶ້ນ ເຊັ່ນ ການຮັກສາສຸຂະພາບ, ການສຶກສາ, ສະຫວັດດີການ ແລະ ສິ່ງອຳນວຍຄວາມສະດວກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າ. ການປົກປ້ອງທາງສັງຄົມແມ່ນການພັດທະນາທີ່ມີຫຼາຍຮູບແບບ ຫຼື ເປັນວົງຈອນຊີວິດໜຶ່ງທີ່ກ່ຽວຂ້ອງກັບການດຳລົງຊີວິດຂອງທຸກຄົນ, ແມ່ນວິທີການພັດທະນາພື້ນຖານໂຄງລ່າງສາທາລະນະປະໂຫຍດໂດຍລັດຖະບານ, ການໃຫ້ສະຫວັດດີການແຮງງານ, ການສະໜອງການອຸດໜູນລາຍຮັບໃຫ້ກັບຜູ້ທຸກຍາກ, ຜູ້ດ້ອຍໂອກາດ, ການສະໜັບສະໜູນຂໍ້ມູນຂ່າວສານທາງດ້ານແຮງງານ, ການສ້າງໃຫ້ມີວຽກເຮັດງານທຳ, ຮັບປະກັນການປິ່ນປົວສຸຂະພາບທີ່ຈຳເປັນຂັ້ນພື້ນຖານທີ່ມີຄຸນນະພາບ ແລະ ຄ້ຳປະກັນລາຍໄດ້ຂອງຊາວຜູ້ອອກແຮງງານ. ຢຸດຄ້າ. ຢຸດຜະລິດ. ຢຸດເສບ. ຢຸດຄ້າ. ຢຸດຂົນສົ່ງ. ຢຸດຜະລິດ. ຢຸດເສບ. ຢຸດເສບ. ຢຸດ. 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 ຢຸດຜະລິດ, ຢຸດຄ້າຂາຍຂົນສົ່ງ, ຢຸດເສບຢາເສບຕິດ ເພື່ອຊີວິດທີ່ສົດໃສ, ສັງຄົມສະຫງົບ ແລະ ປອດໄພ. ຢຸດ! ຮ່ວມແຮງຮ່ວມໃຈຕ້ານໄພຢາເສບຕິດ. ຢາເສບຕິດເປັນພິດເປັນໄພ, ຜູ້ເສບຕາຍ, ຜູ້ຂາຍຕິດຄຸກ, ຜູ້ທຸກໃຈຄືພໍ່ແມ່ ແລະ ສັງຄົມ. ຮັກຊີວິດຢ່າຄິດລອງຢາ, ຈົ່ງຮ່ວມແຮງຮ່ວມໃຈກັນ ສະກັດກັ້ນ, ຕໍ່ຕ້ານຢາເສບຕິດໃຫ້ໝົດໄປຈາກສັງຄົມລາວ. ດ້ວຍຄວາມຫ່ວງໃຍຈາກກະຊວງປ້ອງກັນຄວາມສະຫງົບ. ສູນກາງສະຫະພັນກຳມະບານລາວ ມີເບີສາຍດ່ວນໃຫ້ຄຳປຶກສາທາງດ້ານແຮງງານ ໃຫ້ແກ່ກຳມະກອນ, ຜູ້ອອກແຮງງານ ແລະ ຜູ້ໃຊ້ແຮງງານ ໂດຍບໍ່ເສຍຄ່າ ຜ່ານໂທລະສັບໝາຍເລກ 1512. ທ່ານສາມາດປຶກສາ ແລະ ສອບຖາມຂໍ້ມູນເພີ່ມຕື່ມໄດ້ໃນວັນຈັນຫາວັນສຸກ ຫຼື ຈະເຂົ້າມາຫ້ອງການສູນກາງສະຫະພັນກຳມະບານລາວ, ສະຫະພັນກຳມະບານແຂວງ, ສະຫະພັນກຳມະບານເມືອງ ໃນວັນ ແລະ ເວລາລາຊະການ. ທ່ານຜູ້ຊົມ, ມາພົບກັນໃນຕອນທ້າຍຂອງລາຍການ, ເຊິ່ງຄຳຖາມທ້າຍລາຍການຂອງພວກເຮົາໃນມື້ນີ້ກໍມີຢູ່ວ່າ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ແມ່ນວັນທີເດືອນປີໃດ ແລະ ປີນີ້ຄົບຮອບຈັກປີ? ຖ້າທ່ານໃດຮູ້ຄຳຕອບແລ້ວ ສາມາດໂທມາໄດ້ທີ່ເບີ 99986446. ທ່ານຜູ້ຊົມ, ຕອນນີ້ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ. ຂໍເຊີນຊວນໃຫ້ບັນດາສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຈົ່ງພ້ອມກັນສ້າງຜົນງານ ເພື່ອຄຳນັບຮັບຕ້ອນວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 71 ປີ ແລະ ວັນກຳມະກອນສາກົນຄົບຮອບ 140 ປີ ໃຫ້ເປັນຂະບວນທີ່ຟົດຟື້ນ. ກ່ອນຈາກກັນ, ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ມີຄວາມສຸກໃນຊີວິດ ແລະ ຄອບຄົວ, ປະສົບຜົນສຳເລັດໃນວຽກງານທຸກປະການ. ສຳລັບມື້ນີ້ ຂໍລາໄປກ່ອນ. ສະບາຍດີ.